ອັນນີ້ເຮົາຈຶ່ງເວົ້າເນາະ ຄັນຊົນເຜົ່າມົ້ງ ຊົນເຜົ່າມົ້ງຢູ່ຫວຽດ ຢູ່ຈີນ ເຂົາກໍບໍ່ປະທ້ວງນຳຄົນລາວ ວ່າຮູ້ວ່າເຂົາລວຍ ແຕ່ເຂົາກໍມີຈິດ ອັນວ່າເຮົາເຄີຍໄປຄ້າຂາຍ ເຄີຍໄປຂາຍຄວາຍ ແຕ່ກີ້ມີແຕ່ຄວາຍງົວດຳໂຕ ແຕ່ມາໄລ່ຄົບເທິງໄດ໋ ການຖາມຜູ້ມາວັດນະ ງົວ 2 ລ້ານ 5 ໄດ້ 5 ລ້ານ ຄວາຍ 5 ລ້ານ ໄດ້ 10 ລ້ານ ໂອ້ ເຄິ່ງໜຶ່ງ ເຄິ່ງໜຶ່ງແຫຼະ ກຳໄລ 2005 2006 ຕອນຂ້ອຍລຸກວຽງເມືອ ຂ້ອຍຢູ່ວຽງ 8 ເດືອນ ແລ້ວຂ້ອຍເມືອ ລຸງໄປວັດຂໍຢູ່ຊ່ອຍ ລູກຕົວເອງຍັງນ້ອຍ ບັກຕົວຜູ້ຊາຍຍັງນ້ອຍ ເທື່ອໜຶ່ງໄປ 8 ມື້ ແມ່ວັນດີໄຫ້ ຢ້ານເຮົາ ເຂົາຈະລັດຂ້າລັດເອີຍຢູ່ກາງປ່າ ເພາະແຕ່ບໍ່ຂ້າມດ່ານເດ້ ມາຈອດດ່ານນຳກັນ ເອົາເຂົ້າປ່າເປັນກິໂລພຸ້ນນະ ເປັນກິໂລ ເປັນ 2-3 ກິໂລ ຂາຍກັນຢູ່ປ່າພຸ້ນນະ ແຕ່ເງິນມາຈ່າຍຢູ່ໂພນສະຫວັນພີ້ ຢູ່ຊຽງຂວາງພີ້ ຫຼືວ່າອັນນຳຊົນເຜົ່າມົ້ງ ການປະທ້ວງຊົນເຜົ່າມົ້ງໄທ ຊົນເຜົ່າມົ້ງຢູ່ອາເມລິກາ ຄົນລາວເຮົາກໍຄືກັນ ຊົນເຜົ່າເຮົາກໍຄືກັນ ເຮັດວ່າພວກເຈົ້າໄປບ່ອນຮັ່ງບ່ອນມີບ່ອນຈະເລີນ ແມ່ນຫຍັງທີ່ຈະມາປະທ້ວງ. ຊັ້ນຊົນເຜົ່າຂະມຸເຮົາຢູ່ຫວຽດກໍບໍ່ເຫັນເຂົາປະທ້ວງ ຊົນເຜົ່າມົ້ງເຮົາຢູ່ຫວຽດກໍບໍ່ເຫັນປະທ້ວງ ພວກຄົນລາວຄືຊົນເຜົ່າໄທດຳ ໄທແດງ ໄທຂາວ ແມ່ນຫຍັງຢູ່ຫວຽດເຂົາກໍບໍ່ປະທ້ວງ ບໍ່ມີ. ຢູ່ຈີນກໍຄືກັນ ເຂົາບໍ່ລຳເຫັນວ່າຈະອອກມາປະທ້ວງນຳຄົນລາວວ່າ ດິນລາວແມ່ນຂອງເຮົາໄດ໋ ຈັ່ງນັ້ນຈັ່ງນີ້ ເຂົາບໍ່ໄດ້ເວົ້າຫຍັງ. ອັນໂອ້ ການຄ້າການຂາຍຫັ້ນມີນະ ເຂົາເອົາແຕ່ເລື່ອງຄ້າເລື່ອງຂາຍ ເລື່ອງຮັ່ງເລື່ອງມີ ແບບນັ້ນໂອ້.